ອນໄຟຟ້າຫ້ວຍລຳພັນໃຫຍ່ ສ່ອງແສງໃຫ້ພາກໃຕ້ຂອງລາວ. ຈິນຕະນາການເຖິງພາກພື້ນທີ່ມີທິວທັດອັນສວຍງາມ ແລະ ຊຸມຊົນທີ່ພວມເຕີບໃຫຍ່ຢູ່ພາກໃຕ້ຂອງລາວ, ສີ່ແຂວງ ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ເພິ່ງພາແຫຼ່ງພະລັງງານທີ່ສຳຄັນ, ເຂື່ອນໄຟຟ້າຫ້ວຍລຳພັນໃຫຍ່. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີບົດບາດສຳຄັນໃນການເຮັດໃຫ້ລະບົບສາຍສົ່ງໄຟຟ້າຂອງພາກພື້ນມີຄວາມໝັ້ນຄົງ, ຮັບປະກັນການສະໜອງໄຟຟ້າທີ່ເຊື່ອຖືໄດ້ສຳລັບເຮືອນ, ທຸລະກິດ ແລະ ອຸດສາຫະກຳ. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີບົດບາດຫຼາຍກວ່າໂຮງງານໄຟຟ້າ. ໂຄງການດັ່ງກ່າວສະແດງເຖິງຄວາມສາມາດດ້ານວິສະວະກຳ ແລະ ການພັດທະນາແບບຍືນຍົງ ດ້ວຍການນຳໃຊ້ພະລັງງານຂອງແມ່ນ້ຳຫ້ວຍລຳພັນ, ເຊິ່ງເປັນສາຂາໜຶ່ງຂອງແມ່ນ້ຳເຊກອງ. ໂຄງການດັ່ງກ່າວຜະລິດພະລັງງານສະອາດໄດ້ເຖິງ 480 ລ້ານກິໂລວັດໂມງໃນແຕ່ລະປີ. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີເນື້ອທີ່ອ່າງໂຕ່ງກວມເອົາ 237 ກິໂລຕາແມັດ. ອ່າງເກັບນ້ຳດັ່ງກ່າວມີລະດັບ 820 ແມັດ ເໜືອລະດັບນ້ຳທະເລ, ສາມາດບັນຈຸນ້ຳໄດ້ 141 ລ້ານແມັດກ້ອນ. ໃຫ້ເຮົາເຂົ້າໄປເບິ່ງຢ່າງໃກ້ຊິດກ່ຽວກັບວິທີການຜະລິດພະລັງງານນີ້. ນ້ຳຈາກອ່າງເກັບນ້ຳໄຫຼຜ່ານທໍ່ສົ່ງຂະໜາດໃຫຍ່, ເປັນລະບົບອຸໂມງ ແລະ ທໍ່ຂະໜາດ 6,551 ແມັດ ລົງໄປຫາເຮືອນຈັກ. ຢູ່ທີ່ນີ້, ໃນໃຈກາງຂອງເຮືອນຈັກ, ກັງຫັນເພລຕັນສອງໜ່ວຍໄດ້ຮັບການຕິດຕັ້ງ. ກົງຫັນດັ່ງກ່າວມີສີ່ຫົວສີດ, ແຕ່ລະອັນຖືກອອກແບບມາສະເພາະເພື່ອປ່ຽນພະລັງງານຂອງນ້ຳຕົກລົງມາເປັນແຮງໝູນ. ກັງຫັນແຕ່ລະໜ່ວຍມີກຳລັງຜະລິດ 44 ເມກາວັດ, ເຮັດໃຫ້ກຳລັງຕິດຕັ້ງທັງໝົດຂອງເຂື່ອນໄຟຟ້າຫ້ວຍລຳພັນໃຫຍ່ລວມເປັນ 88 ເມກາວັດ. ພະລັງງານຂອງແຮງໂນ້ມຖ່ວງດັ່ງກ່າວ ຖືກປ່ຽນມາເປັນໄຟຟ້າທີ່ສ່ອງແສງສຳລັບແຂວງພາກໃຕ້ຂອງປະເທດລາວ. ໄຟຟ້າທີ່ຜະລິດຈາກຫ້ວຍລຳພັນໃຫຍ່ ຖືກສົ່ງໄປທົ່ວພາກພື້ນຜ່ານສາຍສົ່ງຂະໜາດ 115 ກິໂລໂວນ ເຊື່ອມຕໍ່ກັບສະຖານີບ້ານໜອງບົງ ແຂວງເຊກອງ. ໂຄງການເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີມູນຄ່າປະມານ 206 ລ້ານໂດລາສະຫະລັດ, ເປັນການດຳເນີນງານທີ່ສຳຄັນ, ດຳເນີນການກໍ່ສ້າງໂດຍບໍລິສັດ China Gezhouba Group Company Limited. ມັນໃຊ້ເວລາ 5 ປີໃນການດຳເນີນການກໍ່ສ້າງ, ຈາກທ້າຍປີ 2010 ຫາເດືອນກັນຍາ 2015. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ບໍ່ພຽງແຕ່ມີບົດບາດດ້ານການຜະລິດພະລັງງານເທົ່ານັ້ນ, ມັນຍັງມີບົດບາດໃນການພັດທະນາແບບຍືນຍົງ. ເພື່ອກໍ່ສ້າງໂຄງການດັ່ງກ່າວ ຄືສອງບ້ານທົ່ງກົງ ແລະ ບ້ານທົ່ງຍາວ ໄດ້ຖືກຍົກຍ້າຍໄປບ່ອນຕັ້ງຖິ່ນຖານໃໝ່ທີ່ເອີ້ນວ່າ ບ້ານຫ້ວຍດຳໃໝ່, ປະມານ 15 ກິໂລແມັດຈາກສະຖານທີ່ເດີມຂອງພວກເຂົາ. ໂຄງການໄດ້ສະໜອງເຮືອນໃໝ່ 168 ຫຼັງ, ໂຮງຮຽນ, ສຸກສາລາ, ລະບົບນ້ຳສະອາດ ແລະ ພື້ນຖານໂຄງລ່າງທີ່ຈຳເປັນອື່ນໆ.